ຂີ່ລົດມຶນໆເລີຍເນາະ. ໂອ້ຍ ລົດໃຫຍ່ມາອີກແລ້ວ. ຮອດບ້ານນາລົດນ້ອຍ ຫຼັງນີ້ແຫຼະເຮືອນພໍ່ເຖົ້າ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພົມມາບ້ານນາ. ມື້ນີ້ກະ ເຊົ້າມື້ນີ້ກະຊິເມືອບ້ານພີ່ນ້ອງເອີຍ ເມືອບ້ານແມ່ສາວຜູ້ໄທນ້ອຍພຸ້ນນະ. ກຳລັງເກັບເຄື່ອງເກັບຂອງຢູ່ ປະມານຫວ່າງ 7-8 ໂມງນີ້ກະຊິໄດ້ອອກແຕ່ບ້ານນີ້ນະ. ຂີ່ລົດໂດຍສານເມືອເດ້ພີ່ນ້ອງເອີຍ. ລາຄາລົດໂດຍສານກະຈັກເທົ່າໃດນີ້ນະ ຍັງບໍ່ຈັກ ຍັງຫຼາຍປີແລ້ວບໍ່ໄດ້ເມືອ. ຕາເວັນກຳລັງຂຶ້ນນະພີ່ນ້ອງເອີຍ. ເກັບເຄື່ອງແລ້ວນະພີ່ນ້ອງເອີຍ. ນາ ນາ ຂີ່ລົດໃຫຍ່ບໍ່ມື້ນີ້ນະ? ຂີ່ລົດໃຫຍ່ ຂີ່ລົດໃຫຍ່ ບັກຫຼ້າກິນມັນກ່ອນ. ຮະ? ບັກຫຼ້າກິນມັນກ່ອນ. ເອີ ເດັກ. ເອີ ອີຫຼ້າໄດ້ຂີ່ລົດໃຫຍ່ບໍ່? ບໍ່. ຂີ່ລົດໃຫຍ່ຫຼືຂີ່ລົດນຳຍ່າ? ບໍ່ ບໍ່ ອີຫຼ້າຈະຂີ່ລົດໃຫຍ່ຫຼືຈະຂີ່ລົດນຳຍ່າ? ແປະ ແປະ. ອາ ໂກ້ຍ ຖາມກະບໍ່ຕອບ. ຕອນນີ້ກະ 7 ໂມງຫຍັງພີ່ນ້ອງເອີຍ. ຄືລະວະ ຊ່ຳນີ້ ຈັກໂມງລົດໂດຍສານເຂົ້າມານະເຮີ້ຍ? 7 ໂມງປາຍບໍ່? ໂອ້ ຫາກວ່າຢ້ານບໍ່ທັນ. ຕອນນີ້ກໍຂຶ້ນລົດແລ້ວພີ່ນ້ອງເອີຍ ໄປ ເບິ່ງເງິນຍ່າເຮີນ ໄປລົງດົງເຫັນນະ. ໄດ້ຂີ່ລົດແລ້ວບໍ່ອັນນີ້? ຂີ່ລົດມຶນໆເລີຍເນາະ. ພົບດຽວຢູ່ດົງເຫັນພີ່ນ້ອງເອີຍ. ລົງດົງເຫັນແລ້ວກະຕໍ່ຂີ່ລົດສາຍເມືອງພີນເລີຍນະ. ຈອດຈຶ່ງ. ຕອນນີ້ກໍໄດ້ມາຮອດດົງເຫັນແລ້ວພີ່ນ້ອງເອີຍ. ສອງຄົນ 100,000 ນະ ຄົນລະ 50,000. ຖ້າເບິ່ງວັນນີ້ຂຶ້ນເທິງ ຂຶ້ນເນີພຸ້ນ ມາລະຄົນເທົ່າໃດນະ. ລົດກໍຫຼາຍຂະໜາດມື້ນີ້ ແຕ່ມື້ຢຸດໄດ້ນີ້ເປັນມື້ວັນທິດ. ຖ້າເບິ່ງວ່າລາວຈະຮອດຈັກໂມງນະບ້ານນະ. ຮອດບ້ານພໍ່ເຖົ້າກໍໄປຕໍ່ອີກພີ່ນ້ອງເອີຍ. ໂອ້ນະ ລົດຄັນນັ້ນລະຂ້ອຍຂີ່ມາກີ້ນີ້ ຂ້ອຍຂີ່ມາທາງຄັນນັ້ນລະກີ້ນີ້. ກິນບໍ່ນະລະ? ບໍ່ລະ? ລະ ກິນເພີນະ ເພີນລະມຸມເອົາ ມຸມເອົາ ໄປໂຊນໝູ່ເລີຍ. ມາແລ້ວກໍຈັດເລີຍເພິ່ນ ຂະໜົມຖົງບັກໃຫຍ່ໂລດ. ຕອນນີ້ກະຕຽມຕົວອອກພີ່ນ້ອງເອີຍ ເອີ ຢາກອອກແລ້ວ. ເບິ່ງແຫຼະ ຮອດອະໂລຍຄຳນ້ອຍລະຈັກໂມງນະ. ຖ້າເອົາຄົນຢູ່ ໄປສານປາດ. ມານັ່ງ ແຊບບໍ່ລະ? ແຊບ ໂຊນແດ່ຕິ. ມາເດີພໍ່ແມ່ພີ່ນ້ອງເດີ ມາເດີ. ສະບາຍດີກ້ອງກ່ອນ. ໄປບາດນີ້ ອອກໄດ້ແລ້ວ ບາດນີ້. ຕອນນີ້ກໍລົດອອກແລ້ວພີ່ນ້ອງເອີຍ. ລົມຕີແຮງລະ. ຢາກກິນແລ້ວກໍຫຼິ້ນໂທລະສັບນະນີ້ກະ. ພໍລະມັງ ມາ ພໍລະມັງ. ຍາມນີ້ກໍຍັງມີນ້ຳຢູ່ເນາະ. ຕອນນີ້ກໍຂ້ອຍກໍມາຮອດທາງແວະລົດຄຳນ້ອຍແລ້ວພີ່ນ້ອງ. ກຳລັງຢືນຖ້າລົດຈັກມາເອົາພີ່ນ້ອງເອີຍ ເຂົາມາຮັບຫັ້ນນະ. ເປັນລົດພີ້ແລ້ວແຫຼະ ນັ້ນແຫຼະ. ເຮົາໄປນີ້ກະປະມານຫວ່າງຫຼັກສອງຫຼັກແມ່ນບໍ່? ກະໄກເຕີບ. ພໍດີຈ້າງມາລົງນີ້ນະ ຄົນລະ 70 ພັນພຸ້ນນີ້ ພໍດີ 140,000 ອັນນັ້ນ ກຳລັງຢືນຖ້າຢູ່. ຕໍ່ຄ່າລົດກໍ 200,000 ປາຍພີ່ນ້ອງ ສອງຄົນໄດ໋ນີ້ ຄັນມາຫຼາຍຄົນແຮງກວ່ານີ້ອີກ. ຖ້າຢູ່ຮ້ານຂ້ອຍນະ ສາວໄທນ້ອຍເພິ່ນລົງມາແລ້ວກະກິນມາຊົມເລີຍ. ໂອ້ ກິນເລີຍອັນດຳໆ. ແຊບບໍ່? ເຈົ້າກໍກິນລະ. ແຊບບໍ່ລະ? ແຊບ ທັງຂະໜົມທັງໝາກເຜັດ. ນັ້ນ. ໂອ້ຍ ໂອ້ຍ ແດດ. ຕອນນີ້ກໍລົດໄຖມາແລ້ວພີ່ນ້ອງເອີຍ. ອ້ອຍລົດຢູ່ ອ້ອຍໄກກະດອກ ອ້ອຍນີ້ວິໄດເດ້. ໄປຊື້ເຂົ້າປຸ້ນເຮີບໍ່? ເຫັນແລ້ວບໍ່ພໍ່ເຖົ້ານະພຸ້ນ? ເຫັນແລ້ວບໍ່? ເອີ້ນເດີ ເອີ້ນພໍ່ເຖົ້າເດີ ເອີ້ນພໍ່ເຖົ້າເດີ. ບໍ່. ໄປ ບາດນີ້ໄປຕໍ່ ຂີ່ລົດໄຖເຮົານະບາດນີ້. ຂອບພີ່ນ້ອງ. ບໍ່ໄດ້ເປັນປ່າ ເປັນອ້ອຍ ເປັນຄ້າຍໆຄືຈະໂຄກນະ ແຖວທາງແດງ ກະລ່ອນຄອນແຄນ. ເຮີ້ຍ ເອົາຮອດຍາມຝົນນີ້ ໂອ້ຍ ໄປບໍ່ໄດ້ເລີຍເບິ່ງນີ້. ຕອນນີ້ກະເຮົາມາຮອດແລ້ວພີ່ນ້ອງເອີຍ ບ້ານອາໂລຍ ກຳລັງເຮົາມາ ກຳລັງເລີ່ມເຜົານະ. ບ້ານນີ້ກໍໃຫຍ່ເຕີບເດ້ ເບິ່ງ ສອງເທື່ອສາມເທື່ອແລ້ວແຫຼະ ຂ້ອຍມານີ້ ຫາບໍ່ໄດ້ ຖ່າຍລົງພີ່ນ້ອງເອີຍ ມີຄລິບໜຶ່ງ ຄລິບຈີ່ໝູນະ ແຕ່ໂດນແລ້ວເນາະ ແມ່ນຜ່ານເປັນປີແລ້ວອະ ໄປຖ່າຍລົງ. ມື້ນີ້ກໍໄດ້ມາອັບເດດໃໝ່ ມີງານດອງເດ້ເນາະ ຢູ່ບ້ານນີ້ ນຶກວ່າວິດແລ້ວຢູ່ບ້ານຂ້ອຍພີ່ນ້ອງເອີຍ ມາພົບຢູ່ພີ້ແຫຼະ ງານດອງນີ້. ງານໃຫຍ່ຢູ່. ງາມໃດ໋ຫຼັງນີ້ເຮີນເນາະ ປາດ ເສົາເຫຼັ້ມ ຫົກເຫຼັ້ມ ຢ່າງດີ ແປດເຫຼັ້ມພຸ້ນບໍ່ນີ້. ໂອ້ ຮອດແລ້ວພີ່ນ້ອງເອີຍ ນີ້ແຫຼະ ເຄີຍຈື່ບໍ່ນີ້ ຈື່ໄດ້ນະ. ຕອນນີ້ກໍມາຮອດແລ້ວພີ່ນ້ອງເອີຍ ເພື່ອຊິມາຮອດນີ້ກໍບໍ່ໄດ້ງ່າຍຈັກທີ ນັ່ງທ່ານກໍເຄິ່ງຊົ່ວໂມງ ພໍດີ 12 ໂມງ 12 ໂມງປາຍໆ ພີ່ນ້ອງເອີຍ ມາຮອດບ້ານນາໂລດພີ່ນ້ອງເອີຍ. ຫຼັງນີ້ແຫຼະເຮືອນພໍ່ເຖົ້າ ອ້າຍຂອງແມ່ເຖົ້າເນາະ ແລ້ວກໍ